ຢາກແກ້ພອດໃຫ້ກັບມາບວກ ແຕ່ສຸດທ້າຍແຮ່ງຕິດລົບຕື່ມ. ຖ້າເປັນແບບນີ້ ເຮົາຈະແກ້ແບບໃດ? ຄລິບນີ້ມີຄຳຕອບ. ສຳລັບໃຜທີ່ກຳລັງເຈີສະຖານະການທີ່ເອີ້ນວ່າໜັກໜ່ວງ ກໍຄືເຮົາເທຣດຕິດລົບໄປແລ້ວ ແຕ່ວ່າເຮົາຢາກແກ້ພອດກັບຄືນມາ ເຮົາຢາກໃຫ້ມັນກັບມາບວກ ແຕ່ແຮ່ງຕິດລົບ ແຮ່ງຂາດທຶນ ຂາດແລ້ວຂາດອີກ ຂາດທຶນຍ່ອຍຍັບ. ຂ້ອຍເອງກໍເຄີຍເປັນ ຂ້ອຍເຈີມາຫຼາຍ ຫຼາຍເທື່ອ. ບາງຄົນວ່າ ໂອ້ ເຮົາຕ້ອງແກ້ໄດ໋ ເຮົາຕິດລົບໄປ 1000 2000 5000 ເຮົາກໍຕ້ອງແກ້ ເອົາເງິນມາເທຣດແກ້ພອດ ເພາະວ່າພອດຕິດລົບ. ນີ້ແຫຼະເປັນສາເຫດທີ່ເຮັດໃຫ້ຕິດລົບຕື່ມ ເພາະວ່າຄວາມຢາກເອົາຄືນ ເຫັນວ່າເຮົາຂາດທຶນ ເຮົາຕິດລົບໄປ ພອດແດງ ເຮົາບໍ່ມັກ ເຮົາຢາກເອົາຄືນໃຫ້ມັນກັບມາບວກ ຈົນເຮົາຂາດການໂຟກັສກັບການສ້າງກຳໄລແບບໄລຍະຍາວຕໍ່ໆໄປ. ໃຫ້ທຸກຄົນປ່ຽນຄວາມຄິດແບບນີ້ ຄິດຊະວ່າເງິນທີ່ເຮົາເສຍໄປຫັ້ນເນາະ ມັນເສຍໄປແລ້ວ ໃຫ້ເຮົາເອົາມັນມາເປັນບົດຮຽນ ໃຫ້ເຮົາພັກກ່ອນເນາະ ບໍ່ຟ້າວທີ່ຈະເທຣດ ຢ່າງນ້ອຍພັກ 3 ມື້ ພັກ 7 ມື້ ໃຫ້ເຮົາຄິດທົບທວນ ບໍ່ຟ້າວທີ່ຈະຢາກແກ້ໄວວາ ຄືຕິດລົບມື້ນີ້ລະຢາກແກ້ມື້ນີ້ເລີຍ ຕິດລົບແລ້ວຢາກແກ້ເລີຍນີ້ ແຮ່ງລົບຕື່ມ. ເຮົາຕ້ອງໃຫ້ເວລາກັບມັນ ຕ້ອງໄດ້ພັກກ່ອນ. ບໍ່ວ່າໃຜດອກ ຄົນທີ່ເຄີຍຕິດລົບລະຟ້າວຢາກເອົາຄືນແບບໄວນີ້ ຈັ່ງໃດກໍຕິດລົບຕື່ມ. ໃຫ້ເຮົາພັກຈັກ 2-3 ມື້ ພັກແລ້ວໄປເບິ່ງສາເຫດ ໄປຫາວິທີແກ້ ວ່າເຮົາຕິດລົບຍ້ອນຫຍັງ? ສາເຫດຈາກເທັກນິກບໍ່? ຈາກຕະຫຼາດບໍ່? ຫຼືວ່າຈາກອາລົມຂອງຕົນເອງ? ຫຼັງຈາກທີ່ເຮົາກັບມາທົບທວນ ເຮົາຮູ້ສາເຫດແລ້ວ ໃຫ້ເຮົາກັບມາເກັບກຳໄລຮອດວ່າໜ້ອຍ ແລະ ກຳໄລຕົວນີ້ຢ່າຄິດວ່າເປັນການແກ້ພອດ ໃຫ້ຄິດຊະວ່າມັນເປັນການເກັບກຳໄລ ເກັບກຳໄລມື້ລະໜ້ອຍ. ຫຼັງຈາກທີ່ເຮົາບວກໄປເລື້ອຍໆ ບວກໄປ ບວກໄປ ເຮົາໂຟກັສທີ່ການສ້າງກຳໄລ ເຮົາບໍ່ໄດ້ໂຟກັສທີ່ວ່າເຮົາຈະແກ້ພອດທີ່ຕິດລົບໄປ. ຖ້າເຮົາເທຣດບວກທຸກມື້ ພອດທີ່ຕິດລົບໄປຈັ່ງໃດມັນກໍກັບມາ. ເງິນທີ່ເສຍໄປ ຖ້າເຮົາໄດ້ມາທຸກມື້ທຸກມື້ ມື້ລະໜ້ອຍ ເວລາຜ່ານໄປ ຈັ່ງໃດເຮົາກໍໄດ້ເງິນສ່ວນນັ້ນກັບຄືນມາ ແລ້ວເຮົາຈະໄດ້ກຳໄລແບບໝັ້ນຄົງ ຫຼັງຈາກທີ່ວ່າກຳໄລ ຫຼືວ່າຕົ້ນທຶນທີ່ເຮົາເສຍໄປນະກັບມາ ແລະ ເຮົາມາເກັບເອົາ ເກັບເອົາ ເກັບເອົາ ຕົວນີ້ມັນຈະເຮັດໃຫ້ເຮົານີ້ໝັ້ນຄົງ ແລ້ວກໍຢູ່ລອດໄປແບບໄລຍະຍາວ. ຖ້າໃນກໍລະນີທີ່ເຮົາເທຣດຕິດລົບໄປແລ້ວ ເຮົາແກ້ກັບຄືນມາໄດ້ ເຜີໆເນາະ ເຮົາໄປໄມ້ໃຫຍ່ແບບນັ້ນນີ້ ຈັ່ງໃດເຮົາກະມີໂອກາດກັບໄປອີກເນາະ. ຖ້າงั้ນແລ້ວໃຫ້ໂຟກັສທີ່ການສ້າງກຳໄລ ແບບມື້ລະໜ້ອຍ ມື້ລະໜ້ອຍຕໍ່ໆໄປ. ອັນນີ້ຄືວິທີແກ້ເນາະ ຫຼຸດຜ່ອນຄວາມສ່ຽງລົງ. ທີ່ຜ່ານມາເຮົາໄປໄມ້ໃຫຍ່ ໂອເຄ ເຮົາຫຼຸດຜ່ອນໃຫ້ມັນນ້ອຍລົງ ເອົາແບບນີ້ເນາະ ແລ້ວກະເຮັດຕາມແຜນ ໂຟກັສຕາມແຜນຢ່າງຊັດເຈນເນາະ ເບິ່ງການເທຣດການລົງທຶນເປັນໄລຍະຍາວເນາະ. ອັນນີ້ຄືວິທີແກ້ແທ້ໆ. ຖ້າທຸກຄົນບໍ່ເຮັດແບບນີ້ລະ ຖ້າຢາກແກ້ພອດຢ່າງດຽວ ຕິດລົບໄປແລ້ວຢາກແກ້ ຕິດລົບໄປແລ້ວຢາກແກ້ ມີໂອກາດທີ່ຈະລົບຕື່ມ ລົບແລ້ວລົບອີກເນາະ ຈົນທຸກຄົນໝົດໂຕແລ້ວກໍຈັ່ງຄຶດໄດ້. ໃຫ້ເຮົາພັກ ດຶງສະຕິກັບຄືນມາ ຫາສາເຫດ ປັບປຸງແກ້ໄຂ ຈຶ່ງຄ່ອຍໄປຄ່ອຍລົງມືໃໝ່. ໂອເຄທຸກຄົນເນາະ ສຳລັບໃນການເທຣດຂາດທຶນຕິດລົບ ມັນກໍເປັນສ່ວນໜຶ່ງເນາະ ໃນການລົງທຶນໃນການເທຣດເນາະ. ບໍ່ມີໃຜທີ່ເທຣດແລ້ວບໍ່ເຄີຍຕິດລົບ ບໍ່ເຄີຍຂາດທຶນ ແຕ່ວ່າຫຼັງຈາກທີ່ເຮົາຕິດລົບແລ້ວ ໃຫ້ເອົາມັນມາເປັນບົດຮຽນ ເອົາມາແກ້ໄຂ ປັບປຸງພັດທະນາຕົວເອງໃຫ້ດີຂຶ້ນ. ແລະ ຢ້ຳວ່າທຸກໆການລົງທຶນ ການເທຣດມີຄວາມສ່ຽງສູງຫຼາຍ. ທຸກຄລິບທີ່ຂ້ອຍເຮັດລົງໄປບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ ເຂົ້າມາລົງທຶນຕາມແຕ່ຢ່າງໃດ. ເປັນພຽງການແຊແບ່ງປັນຄວາມຮູ້ໃຫ້ສຳລັບຄົນທີ່ກຳລັງເທຣດ ກຳລັງລົງທຶນຢູ່ ຄົນທີ່ສົນໃຈທາງດ້ານນີ້ແທ້ໆ ຄົນທີ່ຄິດວ່າການເທຣດ ການລົງທຶນມັນເປັນສິ່ງບໍ່ດີ ໃຫ້ເລື່ອນຜ່ານຄລິບຂ້ອຍໄປເລີຍເນາະ. ໂອເຄ ແລ້ວເຈີກັນໃໝ່ຄລິບຕໍ່ໄປ. ກົດຕິດຕາມໄວ້ເລີຍທຸກຄົນ.